ຕ່ລະປີມັນຊິມີອັນໜຶ່ງເທື່ອຫາສອງເທື່ອພີ່ນ້ອງ ທີ່ວ່າຊິມີອັນປາກົດການແບບນ້ຳໝອກຕົກແຮງໆແບບນີ້. ຄືປີນີ້ກະເລີ່ມຕົ້ນວັນທີ 1 ເດືອນຕຸລາພີ່ນ້ອງ ນ້ຳໝອກກໍລົງເລີຍ ລົງແຮງພ້ອມ ຈົນມືດພີ່ນ້ອງເອີຍ. ເບິ່ງຈາກມຸມສູງນະແມ່ນມືດ ແຕ່ເຮົາເບິ່ງຈາກທາງລຸ່ມນະແມ່ນໂທລະສັບມັນຊິພະຍາຍາມປັບພາບໃຫ້ມັນຄົມຊັດ ກໍເລີຍອັນແນມບໍ່ເຫັນນ້ຳໝອກປານໃດ. ແຕ່ຖ້າເຮົາເບິ່ງໂດຍຕາເປົ່ານີ້ມືດໄປເລີຍພີ່ນ້ອງ. ພາບບັນຍາກາດອ້ອມຮອບເຕັມໄປດ້ວຍນ້ຳໝອກ ຈົນແນມບໍ່ເຫັນຕາເວັນ ຖືວ່າມືດແຮງອີ່ຫຼີ. ຕອນແລກກະບໍ່ແຮງປານໃດພີ່ນ້ອງ ຕອນນີ້ກໍເລີ່ມມືດເຂົ້າມືດເຂົ້າແລ້ວ ມັນຕົກແຮງມາເລື້ອຍໆ. ອີກປະມານ 10 ນາທີ ຫຼືວ່າ 15 ນາທີນີ້ກະມັນຊິໄປແລ້ວພີ່ນ້ອງ ມັນກະຊິເລີ່ມຈາງຫາຍໄປ. ຄືຕອນນີ້ນີ້ ສະພາບແວດລ້ອມນີ້ແນມເຫັນໄດ້ແຕ່ໄລຍະ 50 ແມັດພີ່ນ້ອງ ຄັນກາຍຫັ້ນແຫຼະແນມບໍ່ເຫັນ ມັນປົກຄຸມແບບພື້ນທີ່ຕ່ຳໆຫັ້ນນະ. ທາງເທິງກໍບໍ່ມີພີ່ນ້ອງ ທາງເທິງມັນຍັງແຈ້ງຢູ່ເທິງຜາ ແຕ່ວ່າບ່ອນໃດຕ່ຳໆນະແມ່ນເຕັມເບິດ. ປາກົດການແບບນີ້ນະ ບ້ານເຮົາເອີ້ນວ່ານ້ຳໝອກຊ້າງ. ຄັນນ້ຳໝອກຊ້າງລົງແລ້ວ ມັນຊິປ່ຽນລະດູພີ່ນ້ອງ. ຄັນຈາກລະດູຝົນກະໜ້າຊິກາຍເປັນລະດູໜາວເນາະ ຕາມລະດູຖັດໄປ ຈະປ່ຽນໄປແບບນັ້ນ. ອັນນີ້ຄືບັນຍາກາດຍາມມື້ເຊົ້າພີ່ນ້ອງ ວັນທີ 1 ເດືອນຕຸລາ ເປັນເດືອນໃໝ່ແລ້ວພີ່ນ້ອງ ເຂົ້າເດືອນຕຸລາ ເປັນເດືອນສຸດທ້າຍຂອງລະດູຝົນແລ້ວ. ຕໍ່ໄປກໍຊິເປັນຍາມໜາວພີ່ນ້ອງ ຕຽມຊື້ເສື້ອແຂນຍາວ ຕຽມຫາຟືນໄວ້ດັງໄຟໂລດ. ມື້ນີ້ກໍເປັນມື້ແລກຂອງເດືອນຕຸລາພີ່ນ້ອງ ຂໍໃຫ້ເປັນເດືອນທີ່ດີສຳລັບພີ່ນ້ອງເບິດສູ່ຜູ້ສູ່ຄົນເນາະ. ສຳລັບເດືອນຕຸລານີ້ເປັນເດືອນວັນເກີດຫຼາຍຄົນພີ່ນ້ອງ ວັນເກີດສາວລອຍ ແລະ ວັນເກີດເຮົາພ້ອມເນາະ. ແຕ່ວ່າເດືອນນີ້ກໍພິເສດຢູ່ພີ່ນ້ອງເອີຍ ໄດ້ຂອງຂວັນຕັ້ງແຕ່ເດືອນກັນຍາພຸ້ນ. ຈັ່ງໃດກໍຂອບໃຈອ້າຍຫຼາຍໆເນາະ ອ້າຍຮັກທາງເມກາເນາະ ເພິ່ນສົ່ງຂອງຂວັນມາໃຫ້ແລ້ວພີ່ນ້ອງ. ອັນນີ້ຄືບັນຍາກາດຍາມເຊົ້າພີ່ນ້ອງເອີຍ ນ້ຳໝອກຕົກແຮງ ກໍເລີຍມາຖ່າຍບັນຍາກາດໃຫ້ພີ່ນ້ອງເບິ່ງ. ຖືວ່າເປັນສັນຍານທີ່ດີຂອງເດືອນຕຸລາພີ່ນ້ອງ ກ້າວເຂົ້າສູ່ເດືອນໃໝ່ ກໍມີສິ່ງໃໝ່ໆທີ່ວ່າມາເຊີໄພຣສ໌ ມາເຮັດໃຫ້ເຮົາໄດ້ເຫັນເນາະ. ເປັນບັນຍາກາດງາມໆຍາມມື້ເຊົ້າພີ່ນ້ອງ ນ້ຳໝອກຕົກ ຫາເບິ່ງໄດ້ຍາກເລີຍພີ່ນ້ອງ. ປີໜຶ່ງກໍຈະມີຢູ່ພຽງແຕ່ໜຶ່ງຫາສອງຄັ້ງເທົ່ານັ້ນພີ່ນ້ອງ ບໍ່ຄ່ອຍເຫັນຫຼາຍ. ຄືປີທີ່ຜ່ານໆມານະ ເຫັນມີປີໜຶ່ງເນາະ ຈະມີຢູ່ສາມເທື່ອພີ່ນ້ອງ ນ້ຳໝອກຕົກແບບນີ້ ກໍເປັນອັນນະ ເປັນນ້ຳໝອກຕົກແບບນີ້ກໍຖືວ່າງາມໄປອີກແບບເນາະ ເພາະວ່າບ້ານເຮົາມັນບໍ່ໄດ້ຢູ່ໃກ້ກັບເຂດພູເຂດຜານະ ບໍ່ໄດ້ຢູ່ໃກ້ກັບພື້ນທີ່ສູງໆ ຄືອັນຢູ່ແຖວດອຍເນາະ ເຮົາກໍບໍ່ຄ່ອຍເຫັນນ້ຳໝອກ. ຄັນເຫັນນ້ຳໝອກກໍຊິເປັນອີ່ຫຍັງທີ່ວ່າຕື່ນເຕັ້ນ ຕື່ນເຕັ້ນເຕີບພີ່ນ້ອງເອີຍ ດົນໆໄດ້ເຫັນເທື່ອໜຶ່ງເນາະ. ຄືອັນເຂົາເຈົ້າມາເຫັນທົ່ງພຽງບ້ານເຮົາ ເຂົາເຈົ້າກໍຊິຕື່ນເຕັ້ນແບບມັນ ອັນນະ ມັນຍາວໄກແບບໄກຫູໄກຕາຫັ້ນນະ ແຕ່ວ່າບ້ານເຂົາເຈົ້າກໍຊິມີແຕ່ພູແຕ່ຜາ ບ່ອນທີ່ເຂົາເຈົ້າມີນ້ຳໝອກຕົກດຸໆ. ແຕ່ວ່າບ້ານເຮົາໄປເຫັນບ້ານເຂົາເຈົ້າກໍຊິແປກ ຄືຈັ່ງເຫັນນ້ຳໝອກມື້ນີ້ແຫຼະພີ່ນ້ອງ. ກໍພາວລຸກມາເບິ່ງ ຜູ້ໃດກໍເບິ່ງ ຜູ້ໃດກໍຈັບໂທລະສັບຖ່າຍຮູບຖ່າຍຄລິບ ຫຼາຍຜູ້ຫຼາຍຄົນກໍແບບເປັນອີ່ຫຍັງທີ່ຕື່ນຕາຕື່ນໃຈນະພີ່ນ້ອງ ແລ້ວກໍສວຍງາມພ້ອມເນາະ ຍາມມື້ເຊົ້າ. ດຽວມື້ນີ້ກໍຊິສະຫຼັບໄປໃຫ້ພີ່ນ້ອງເບິ່ງພາບມຸມສູງນຳພີ່ນ້ອງ ປົນກັນໄປນຳ ເພາະວ່າທາງເທິງມັນກໍຊິໄດ້ມຸມມອງອີກແບບໜຶ່ງຫັ້ນນະພີ່ນ້ອງ. ແຕ່ວ່າຕອນນີ້ກໍຕາເວັນເລີ່ມຂຶ້ນມາແລ້ວ ນ້ຳໝອກມັນກໍເຫີຍຫາຍໄປແລ້ວ ແຕ່ວ່າຍັງເຂັ້ມຢູ່ເດ້ ທາງພີ້ທາງຫຼັງ ແຕ່ວ່າບາງບ່ອນກໍເລີ່ມຫາຍໆໄປນຳແຫຼະ ເລີ່ມຈາງຫາຍໄປນຳ ເພາະວ່າແສງຕາເວັນເນາະ ຄວາມຮ້ອນຈາກຕາເວັນກໍຊິເຮັດໃຫ້ນ້ຳໝອກ ຫຼືວ່າອາຍນ້ຳທີ່ວ່າມັນຂຶ້ນຍາມມື້ເຊົ້ານີ້ ມັນເຫີຍຫາຍໄປ. ອັນນີ້ກໍຄືເປັນປາກົດການທຳມະຊາດພີ່ນ້ອງ ທີ່ວ່າເຮົາສາມາດພົບເຫັນໄດ້ໃນທຸກໆປີເນາະ ພົບເຫັນໄດ້ຈາກຄວາມງາມ ຄວາມ ອັນນາ ພິເສດຂອງລະດູການໃນແຕ່ລະລະດູເນາະ. ມັນກໍຊິມີປ່ຽນແປງໄປເລື້ອຍໆ ພີ່ນ້ອງ ເຮັດໃຫ້ເຮົາໄດ້ເຫັນຄວາມແຕກຕ່າງໄປເລື້ອຍໆ. ຖືວ່າເປັນສັນຍານບົ່ງບອກວ່າຕ້ອງຖືກ່ຽວ ແລະກໍຕ້ອງໄດ້ຖືໄມ້ຄະລາວຫາບເຂົ້າຕຽມໄວ້ພີ່ນ້ອງ. ເປັນສັນຍານບົ່ງບອກວ່າຮອດຍາມກ່ຽວເຂົ້າແລ້ວ ເຂົ້າສຸກແລ້ວພີ່ນ້ອງ ເຂົ້າເຫຼືອງແລ້ວ ເຫຼືອງເຕັມນາແລ້ວ. ອີກປະມານບໍ່ເກີນ 5 ມື້ພີ່ນ້ອງ ໄດ້ກ່ຽວເຂົ້າແນ່ນອນ. ຜູ້ໃດຢາກວອມມື ຜູ້ໃດຢາກກ່ຽວກ່ອນໝູ່ ມາກ່ຽວໄດ້ເດີພີ່ນ້ອງ ຢູ່ນາເຮົາ ນາພໍ່ເຖົ້າເນາະ. ອັນນີ້ເຮົາບໍ່ໄດ້ເຮັດນານຳລາວເນາະ ແຕ່ວ່າຮອດລະດູຍາມດຳ ຖ້າລາວດຳກ່ອນ ເຮົາກໍມາດຳຊ່ອຍລາວ ຖ້າວ່າລາວກ່ຽວກ່ອນ ເຮົາກໍກ່ຽວຊ່ອຍລາວ. ເປັນນາຕີນບ້ານ ງາມພິເສດພີ່ນ້ອງເອີຍ ນາຕີນບ້ານ. ຕົ້ນເຂົ້າຊິງາມພິເສດ ຕ່າງຈາກນາຢູ່ໂຄກ. ຮວງເຂົ້າກໍງາມ ຕົ້ນເຂົ້າກໍງາມພີ່ນ້ອງ ນາຕີນບ້ານ. ພໍດີຖືກນ້ຳໝອກຍາມມື້ເຊົ້າເນາະ ກໍເລີຍເຮັດໃຫ້ມີນ້ຳຄ້າງເຕັມຢູ່ນຳໃບນຳໝາກ ຕິດຢູ່ ກໍເປັນນ້ຳຄ້າງຈາກນ້ຳໝອກມື້ເຊົ້ານີ້ແຫຼະພີ່ນ້ອງ. ປົກກະຕິມັນກໍມີຢູ່ແລ້ວນ້ຳໝອກໃນແຕ່ລະມື້ຫັ້ນນະ ແຕ່ວ່າມື້ນີ້ມັນຊິພິເສດກວ່າທຸກໆມື້ເນາະ. ແຕ່ເກົ່າມັນກໍຊິເປັນນ້ຳໝອກແບບທຳມະດາພີ່ນ້ອງ ເຮົາແນມເຫັນໄດ້ຈາກຕົ້ນໄມ້ໃບຫຍ້າ ແຕ່ວ່າມື້ນີ້ມັນຈະເປັນນ້ຳໝອກແບບຄ່ອນຂ້າງພິເສດແດ່ຈັກໜ່ອຍ. ເຮົາແນມເຫັນໄດ້ເຕັມເບິດ ອ້ອມຮອບ 360 ອົງສາຈາກກະໂຕເຮົາເລີຍ. ຮວງເຂົ້າກໍໃຫຍ່ໆ ພີ່ນ້ອງ. ນາຕີນບ້ານ ນາຕີນບ້ານນີ້ເຮັດບໍ່ຫຼາຍກໍໄດ້ເຂົ້າຫຼາຍພີ່ນ້ອງ ຄຸ້ມຄ່າກັບການລົງທຶນ. ໄດ້ຫຼາຍກວ່ານາໂຄກຢູ່ສອງສາມເທົ່າພຸ້ນແຫຼະພີ່ນ້ອງ. ບາງທົ່ງກະ ນາໂຄກນີ້ເຮັດຍາກແດ່ຈັກໜ່ອຍ ຂົນຜຸຍຂົນຝຸ່ນໃສ່ອຶກກະເທິກ ກະຊິໄດ້ຜົນຜະລິດຍັງບໍ່ສ່ຳນາຕີນບ້ານເນາະ. ນາຕີນບ້ານກະບໍ່ໄດ້ງາມທຸກຄົນດອກພີ່ນ້ອງ ແຕ່ວ່າສ່ວນຫຼາຍຈະງາມກວ່ານາໂຄກ. ພີ່ນ້ອງ ຕາເວັນຂຶ້ນແລ້ວ. ມື້ນີ້ກະຖ່າຍບັນຍາກາດນ້ຳໝອກເນາະພີ່ນ້ອງ ນ້ຳໝອກຕົກຍາມມື້ເຊົ້າ ແລ້ວກະຖ່າຍບັນຍາກາດເດືອນໃໝ່ເລີຍພີ່ນ້ອງ ເປັນເດືອນຕຸລາ. ນ້ຳໝອກນີ້ກະຕົກຕ້ອນຮັບເດືອນຕຸລາເລີຍ. ດຽວຊິໃຫ້ເບິ່ງຫາງແມງມຸມ ຫຼາຍໆ ພີ່ນ້ອງ ຢູ່ນຳຕົ້ນເຂົ້າ. ເພິ່ນມາເຮັດຮັງໄວ້ ໃກ້ຊິສິ້ນສຸດລະດູເຮັດນາແລ້ວພີ່ນ້ອງ. ອີກບໍ່ເກີນເດືອນໜຶ່ງເດືອນປາຍນີ້ກະຊິເຫຼືອໄວ້ແຕ່ຕໍເຟືອງພີ່ນ້ອງ. ຫຼາຍຄົນກະກຳລັງເລີ່ມຊິລົງມືເກັບກ່ຽວແລ້ວ ເພາະວ່າເຂົາເຈົ້າກະຖ້າຝົນ ຝົນເຊົາມື້ໃດເຂົາເຈົ້າກະຊິກ່ຽວມື້ນັ້ນແຫຼະພີ່ນ້ອງ. ຄຳວ່າເຊົານີ້ກະຄືແບບຕ້ອງແບບເຊົາ ແລ້ວກະຕ້ອງຊົວພ້ອມເນາະ ເພາະວ່າບາງເທື່ອນະ ຖ້າວ່າເຮົາກ່ຽວແລ້ວແຫຼະ ມັນຄຶ້ມມາ ມັນຕົກມາກະເຮັດໃຫ້ເຮົາຫຸບຫອບເຂົ້າ ກະຊິໄດ້ເຮັດໃຫ້ເຂົ້າເນົ່າຫັ້ນນະ. ອັນນີ້ກະທາງວັດເຂົາເຈົ້າກະປະກາດໃສ່ປັກເລີ ປະກາດເລື່ອງສັງຄະທານ. ຊ່ວງນີ້ເຂົາເຈົ້າກະເຮັດເຂົ້າເໝົາເດ້ພີ່ນ້ອງ ເຂົ້າເໝົາຈາກເຂົ້າທີ່ວ່າກຳລັງຊິເຫຼືອງຫັ້ນແຫຼະ ເຂົ້າປະມານນີ້ແຫຼະພີ່ນ້ອງ ເພິ່ນເອົາໄປເຮັດເຂົ້າເໝົາ ເຮັດເຂົ້າເໝົາເອົາໄປລົງວັດ ເຂົາເຈົ້າກະເລີຍວ່າສັງຄະທານເຂົ້າເໝົາ. ເອົາ ຊ່ວງນີ້ກະຫຼາຍວັດກະເຮັດບຸນສັງຄະທານເຂົ້າເໝົາ. ບາງຮັງກະໃຫຍ່ນະ ຮັງແມງມຸມ. ເລີ່ມຕົ້ນເດືອນໃໝ່ກະພິເສດເນາະພີ່ນ້ອງ ປີນີ້ ຖືວ່າພິເສດສຸດໆເລີຍ ມີນ້ຳໝອກຕົກໃນວັນທີ 1 ເດືອນຕຸລາເນາະ. ຂໍໃຫ້ເປັນເດືອນທີ່ດີສຳລັບພີ່ນ້ອງເບິດສູ່ຄູ່ສູ່ຄົນເດີພີ່ນ້ອງ ຫາເງິນຫາຄຳໝານໆ ສຸຂະພາບແຂງແຮງ. ເດືອນໃໝ່ ລະດູການໃໝ່ພີ່ນ້ອງ ແລ້ວກະຢ່າລືມຮັກສາສຸຂະພາບນຳພີ່ນ້ອງ. ຖ້າວ່າອາກາດປ່ຽນ ເຂດໃດບ່ອນໃດທີ່ວ່ານ້ຳຖ້ວມ ກະເປັນກຳລັງໃຈໃຫ້ພີ່ນ້ອງເນາະ ແຕ່ລະໝ່ອງແຕ່ລະບ່ອນ ແຕ່ລະເຂດແຕ່ລະບ້ານເນາະ ເພາະວ່າຊ່ວງນີ້ກະພາຍຸເຂົ້າຕິດຕໍ່ກັນສອງລູກ ຫຼາຍບ່ອນກະເຮັດໃຫ້ນ້ຳນີ້ມັນລະບາຍບໍ່ທັນພີ່ນ້ອງ ກະເລີຍມີນ້ຳຖ້ວມ. ຢູ່ປະເທດລາວເຮົານີ້ກະຫຼາຍບ່ອນພີ່ນ້ອງ ຖ້ວມອຶກກະທຶກຢູ່ ບາງບ່ອນກະກຳລັງຊິຖ້ວມ ບາງບ່ອນກະຖ້ວມແລ້ວ. ປາດ ຮວງເຂົ້າບ່ອນນີ້ແຮງງາມພີ່ນ້ອງ ຊ້ອນໆກັນຢູ່. ເປັນຕາຊິກ່ຽວບໍ່ໄປບໍ່ມາພີ່ນ້ອງ ໝາກມັນຫຼາຍ ໝາກດົກຂະໜາດເລີຍບ່ອນນີ້. ຂໍ້ດີຂອງນາຕີນບ້ານພີ່ນ້ອງ ແລະກະທີ່ສຳຄັນປີນີ້ຜູ້ໃດທີ່ວ່າໃສ່ເຂົ້າດໍ ເຂົ້າຊິງາມ ແຕ່ວ່າເຂົ້າງັນຊິບໍ່ງາມປານໃດ. ຊິງາມກວ່າເຂົ້າງັນເດ້ພີ່ນ້ອງ ເຂົ້າດໍ. ໂອເຄພີ່ນ້ອງ ສຳລັບວິດີໂອນີ້ກະຊິຖ່າຍໃຫ້ພີ່ນ້ອງເບິ່ງບັນຍາກາດຍາມມື້ເຊົ້າເນາະພີ່ນ້ອງ ແລ້ວກະຊິອຳລາພາຈາກພີ່ນ້ອງຢູ່ນີ້ແຫຼະ. ໜ້າກະບໍ່ທັນໄດ້ສວຍພີ່ນ້ອງ ຜູ້ຖ່າຍຄລິບໃຫ້ເບິ່ງກະ ໂອເຄທຸກຄົນ ຂໍໃຫ້ເປັນເດືອນທີ່ດີເດີພີ່ນ້ອງ ເດືອນຕຸລາເນາະ ປີ 2025 ຂໍໃຫ້ພີ່ນ້ອງຢູ່ດີມີແຮງເບິດສູ່ຜູ້ສູ່ຄົນ. ຂອບໃຈ ຂອບຄຸນຫຼາຍໆທີ່ເຂົ້າມາເບິ່ງຄລິບພີ່ນ້ອງ. ພໍ້ກັນວິດີໂອໜ້າເດີພີ່ນ້ອງ ບາຍ.